ສະບາຍດີ, ຂ້າພະເຈົ້າ ແກ້ວອຸດອນ. ມື້ນີ້ກໍຈະໄດ້ມານຳສະເໜີເລື່ອງແຜນການຕະຫຼາດໃຫ້ທຸກຄົນໄດ້ຟັງ. ກ່ອນຈະເຂົ້າສູ່ແຜນການຕະຫຼາດ, ກໍຢາກຝາກເຖິງໃຫ້ທຸກຄົນວ່າມີຄະຕິເຕືອນໃຈ ຫຼືວ່າຖ້າບຸກຄົນໃດບໍ່ຢາກມີລາຍໄດ້ເພີ່ມ, ກໍບໍ່ຄວນຕ້ອງຟັງວິດີໂອນີ້. ຖ້າບຸກຄົນໃດຢາກມີລາຍໄດ້ເພີ່ມ, ຢາກມີທຸລະກິດເປັນຂອງຕົວເອງ, ຢາກມີທຸລະກິດທັງອອນລາຍ ແລະ ອອບລາຍ, ກະໃຫ້ຄວນຟັງວິດີໂອນີ້ໃຫ້ຈົບ. ຖ້າບຸກຄົນໃດທີ່ມີປະສົບການເລື່ອງການເຮັດທຸລະກິດມາກ່ອນ, ຍິ່ງເປັນການດີ, ເພາະເນື້ອຫາສິ່ງທີ່ຂ້າພະເຈົ້າຈະໄປເວົ້າໃນມື້ນີ້ແມ່ນມີແຕ່ສິ່ງທີ່ດີ ເພື່ອໃຫ້ຕໍ່ຍອດໃນທຸລະກິດຂອງທ່ານ ແລະ ເສີມຂະຫຍາຍທຸລະກິດຂອງທ່ານໃຫ້ມີລາຍໄດ້ເພີ່ມຂຶ້ນ. ເລີ່ມກ້າວເຂົ້າສູ່ໃນວົງເລີ່ມເຮົາເລີຍເນາະ, ທຳອິດເນາະ, ບາດກ້າວທຳອິດຂອງບຸກຄົນເຮົາ, ແລ້ວເຮົາຈະໄປເຮັດອີ່ຫຍັງແດ່? ເລີ່ມຕົ້ນເລີຍ. ບໍລິສັດ Joy and Coin Corporation ນຳໂດຍສະເໜີໂດຍ ແກ້ວອຸດອນ ແກ້ວວົງສາ ເນາະ. ບໍລິສັດ Joy and Coin ແມ່ນບໍລິສັດໜຶ່ງທີ່ສ້າງຕັ້ງຂຶ້ນໂດຍຄົນໄທ, ສ້າງຕັ້ງຂຶ້ນມາແລ້ວ 18 ກວ່າປີ, ຂະຫຍາຍສາຂາໄປໃນທົ່ວທຸກຂົງເຂດໃນເຂດອາຊຽນ, ໂດຍສະເພາະແມ່ນປະເທດໄທມີກວ່າເປັນ 100 ສາຂາ ແລະ ຂະຫຍາຍມາໃນ ສປປ ລາວ ແລະ ບໍລິສັດ ສປປ ລາວ ຈະສ້າງຕັ້ງຂຶ້ນເນາະ ຖືກຕ້ອງຕາມກົດໝາຍເນາະ, ເປັນຮູບໜ້າຕາແບບຢ່າງທີ່ເຫັນເນາະ, ມີທະບຽນວິສາຫະກິດຖືກຕ້ອງຕາມກົດໝາຍ, ຈົດທະບຽນວິສາຫະກິດກວ່າເຖິງ 20 ຕື້ກວ່າກີບ, ຖ້າເປັນເງິນບາດກໍປະມານ 81 ລ້ານບາດ. ບໍລິສັດ JC ນີ້ສ້າງຕັ້ງເນາະ ຢູ່ບ້ານສາລະຄຳໃຕ້ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ໃກ້ກັບໂຮງງານເບຍເນາະ ຖະໜົນທ່າເດື່ອ. ຄວາມແຕກຕ່າງລະຫວ່າງຂອງບໍລິສັດ JC ແລະ ຮ້ານຂາຍເຄື່ອງສະດວກທົ່ວໄປນັ້ນ ມັນມີອີ່ຫຍັງແດ່? ຄືທຸກຄົນໄປຊື້ສິນຄ້າຢູ່ທີ່ຫ້າງບິກຊີບໍ ເທສໂກ້ ໂລຕັສ ບິງ ເຊເວັ່ນຕ່າງໆ, ສິ່ງເຫຼົ່ານີ້ນະ ເຮົາຈະໄດ້ອີ່ຫຍັງແດ່ ເປັນຜົນຕອບແທນກັບເຮົາ? ເຮົາຈະໄດ້ແຕ່ພຽງແຕ່ສິນຄ້າ ຫຼື ບາງຢ່າງຈະໄດ້ພຽງແຕ່ສະແຕັມ ກັບມາຄືນມາເປັນລູກ ເປັນໃຫ້ເຮົາ, ແຕ່ສິ່ງເຫຼົ່ານັ້ນທີ່ເຮົາບໍ່ເຄີຍຄິດ ແຕ່ໃຫ້ໄປຊື້ ສົມມຸດວ່າເຮົາໄປຊື້ຢູ່ຫ້າງ JC ນີ້ ເຮົາຈະໄດ້ເປັນເງິນເປັນຜົນຕອບແທນໃຫ້ແກ່ເຮົາ, ແລ້ວມັນຈະໃຫ້ເຮົາຂຶ້ນມາເປັນແບບໃດ ແລະ ຈະຊື້ຜະລິດຕະພັນແບບໃດລະໃນ JC? ຄື JC ມີສິນຄ້າອຸປະໂພກບໍລິໂພກຄືທົ່ວໄປ, ມີສິນຄ້າກວ່າ 5,000 ລາຍການເນາະ, ມີທັງຄວາມສວຍຄວາມງາມ, ເຄື່ອງການກະເສດເນາະ, ເຄື່ອງເປັນຢາບຳລຸງສຸຂະພາບ, ເປັນເຄື່ອງອຸປະກອນເລື່ອງລົດ ລົດຍົນຕ່າງໆ, ທ່ານສາມາດເລືອກຊື້ເລືອກຫາໄດ້. ໄທໃຊ້ສິນຄ້າແບບນີ້ແຫຼະ ທີ່ທ່ານເຄີຍໃຊ້ເນຍ ໃຊ້ແບບນີ້ແຫຼະທີ່ທ່ານເຄີຍໃຊ້. ຖ້າສິ່ງໜຶ່ງທີ່ JC ຈະມີໃຫ້ມອບເງິນໃຫ້ແກ່ທຸກຄົນນັ້ນກໍຄື ໃຫ້ສະເພາະຄົນລູກຄ້າ, ໃຫ້ສະເພາະຄົນສະມາຊິກ, ໃຫ້ສະເພາະຄົນທີ່ເປັນຫຸ້ນສ່ວນ, ໃຫ້ສະເພາະຄົນທີ່ເປັນເຈົ້າຂອງແຟຣນໄຊ, ໃຫ້ສະເພາະຄົນທີ່ເອົາສິນຄ້າເຂົ້າມາຮ່ວມ, ໃຫ້ສະເພາະກຸ່ມພັນທະມິດ ແລະ ໃນການເບີກຈ່າຍເງິນ, ທ່ານບໍ່ຕ້ອງເປັນຫ່ວງ ແລະ ບໍ່ຕ້ອງກັງວົນ, ເພາະທະນາຄານກຸງເທບເນາະ, ທະນາຄານບາງກອກນັ້ນກໍຄືເຂົ້າມາຮ່ວມເປັນກຸ່ມພັນທະມິດໃນການເບີກຈ່າຍຖອນໃຫ້ແກ່ສະມາຊິກທຸກຄົນທີ່ຮ່ວມບໍລິສັດ JC. ເຖິງແຜນການຕະຫຼາດຂອງບໍລິສັດ Joy and Coin ນີ້ວ່າ Joy and Coin ຊິຈ່າຍເງິນແບບໃດໃຫ້ແກ່ຜົນຕອບແທນໃຫ້ແກ່ທຸກໆຄົນທີ່ເຂົ້າມາຮ່ວມກັບບໍລິສັດ Joy and Coin. ບໍລິສັດ Joy and Coin ຈ່າຍຜົນຕອບແທນຫຼາຍທີ່ສຸດກໍຄື 17 ຊ່ອງທາງ ບວກອີກສອງແຜນຜົນປະໂຫຍດທີ່ຂ້າພະເຈົ້າຈະເວົ້າ, ມີທັງແຜນລາຍວັນ ແລະ ລາຍເດືອນ. ໃນຊ່ອງທາງທີໜຶ່ງກໍຄືວ່າ ໃນການກຳໄລຈາກການຂາຍປີກ ສຳລັບຄົນທີ່ມັກຂາຍ, ເອົາໄປຂາຍຍັງບໍ່ພໍ ໂດຍທີ່ບໍ່ຕ້ອງສະຕັອກສິນຄ້າ ໃນການອອບລາຍອອນລາຍ, ທຸກຄົນສາມາດເອົາໄປຂາຍແລ້ວມີຜົນກຳໄລ ສ້າງລາຍຮັບໃຫ້ແກ່ທ່ານໄດ້ ແລະ ແຜນລາຍໄດ້ລາຍເດືອນ. ພ້ອມກັນນັ້ນ ບໍລິສັດ JC ຍັງຈ່າຍເງິນໃຫ້ແຜນລາຍເດືອນໃຫ້ແກ່ທຸກໆທ່ານເນາະ, ພ້ອມລາຍໄດ້ລາຍວັນ. ບໍລິສັດ JC ຈ່າຍເງິນໃຫ້ພຽງລາຍວັນ ໃຫ້ທຸກທ່ານທຸກມື້ ທຸກມື້ ທຸກມື້ ເມື່ອທ່ານໄດ້ປະຕິບັດຄຸນນະສົມບັດຂອງບໍລິສັດ JC ຖືກຕ້ອງ, ບໍລິສັດຈ່າຍໃຫ້ເງິນທຸກວັນນັ້ນເລີຍ. ຊ່ອງທາງທີເຈັດແມ່ນໂຄງການ PPI ແລະ ຊ່ອງທາງທີແປດແມ່ນໂຄງການ PIGIMI. ແມ່ນໂຄງການອີ່ຫຍັງລະ? ແມ່ນໂຄງການທີ່ເຮົາໃຊ້ສິນຄ້າ, ຊື້ສິນຄ້າໃນອຸປະໂພກບໍລິໂພກທຸກຢ່າງໃນຫ້າງ JC ທ່ານກໍຈະໄດ້ຮັບການປັນຜົນຈາກ 10% 10% 5% 5% ເຂົ້າໂອນເງິນເຂົ້າເປັນເງິນບັນຊີໃນຂອງທ່ານໄດ້ອີກໜຶ່ງເນາະ. ທີ່ຂ້າພະເຈົ້າຈະມາເວົ້າກັນມື້ນີ້ ກ່ອນອື່ນໝົດຄັບ ທຸກຄົນຕ້ອງເຮັດໃຫ້ສາມຂໍ້ນີ້ໄດ້ ຈຶ່ງຈະໄດ້ເງິນກ່ອນ. ເອົາ ມາເບິ່ງກັນ ຈຸດທີ່ວ່າເຮັດອີ່ຫຍັງແດ່. ໜຶ່ງ ເຮັດບັດສຳຫຼຸດກັບບໍລິສັດເນາະ. ການເຮັດບັດສຳຫຼຸດກໍມີເອກະສານ ກໍຄືບັດປະຈຳຕົວເນາະ ມາປະກອບນຳກັນ ກໍມີຄ່າລົງທະບຽນເລັກນ້ອຍ ຄື 158,000. ໃນ 158,000 ນີ້ ຄືຕ້ອງເຂົ້າໃຈວ່າເຮົາຈະໄດ້ອີ່ຫຍັງແດ່ 158,000. ໜຶ່ງ ເຮົາລົງທະບຽນໃນຄັ້ງດຽວຕະຫຼອດຊີວິດ, ບໍ່ມີຕໍ່ອາຍຸລາຍເດືອນ, ບໍ່ມີຕໍ່ອາຍຸລາຍປີ, ບໍ່ມີອາຍຸຕໍ່ການໃດໆ. ທ່ານກໍຈະໄດ້ຮັບແຄດຕະລັອກສິນຄ້າ ແລະ ກະຂໍ້ມູນບໍລິສັດ. ແຄດຕະລັອກສິນຄ້ານີ້ມູນລະຄ່າກໍ 300 ບາດ ແລະ ເຊັດສິນຄ້າເອົາໄປທົດລອງໃຊ້ມູນລະຄ່າເກືອບເປັນ 200,000 ໃຫ້ແກ່ທ່ານເນາະ. ທ່ານເຮັດບັດສ່ວນລົດມາ 158,000 ແລ້ວໄດ້ສິນຄ້າ ໄດ້ປຶ້ມແຄດຕະລັອກໄປ ຖືວ່າອັນນີ້ກໍເກີນເງິນຂອງທ່ານແລ້ວ. ພ້ອມກັນນັ້ນ ທ່ານຍັງໄດ້ເປັນນັກທຸລະກິດ ຫຼື ເປັນສະມາຊິກຂອງບໍລິສັດເນາະ, ແລ້ວບໍລິສັດຈະຈ່າຍເງິນຜົນຕອບແທນໃຫ້ແກ່ທ່ານ ເມື່ອໃຫ້ທ່ານປະຕິບັດຄຸນສົມບັດ ຄືຊື້ສິນຄ້າອີ່ຫຍັງກໍໄດ້ໃຫ້ຄົບ 3,825 ຄະແນນ ຫຼື ຊື້ຄັ້ງດຽວ ຫຼື ຊື້ສະສົມກໍໄດ້, ບໍ່ມີກຳນົດໄລຍະເວລາຂອງການຊື້. ເມື່ອທ່ານຢາກໄດ້ຄົບຄະແນນ 3,800 ຄະແນນ ນັ້ນກໍຄືເປັນຕຳແໜ່ງໂກລ, ທ່ານສາມາດຊື້ຢາສະໝຸນໄພກໍໄດ້ໄປໃຊ້, ໃຊ້ເງິນຫຼາຍປານໃດລະ? ໃຊ້ ກະສະເລ່ຍປະມານ 7,000 ກວ່າບາດເນາະ, ທ່ານຈະໄດ້ໃຊ້ເງິນຢູ່ 7,000 ກວ່າບາດ ກໍຈະຄົບເປັນຕຳແໜ່ງໂກລ. ຖ້າບໍ່ມັກຢາສະໝຸນໄພລະ, ຢາກເອົາເປັນສິນຄ້າເຊັດ ສິນຄ້າແບບນີ້ລະ ເອົາໄປຂາຍໃນຮ້ານຄ້າຂອງທ່ານ ຫຼືວ່າຂາຍ ຫຼືວ່າມາໃຊ້ເນາະ, ທ່ານກໍສາມາດເອົາເຊັດພວກແຟັບ ພວກສະບູນີ້ເຂົ້າໄປໃຊ້ໄດ້. ໃຊ້ເງິນຫຼາຍປານໃດລະ? ໃຊ້ເງິນກວ່າ 14,000 ກວ່າປາຍເນາະ, 14,000 ປາຍໆ. ໃຊ້ບາດດຽວ, ຊື້ບາດດຽວກໍໄດ້, ຊື້ສະສົມກໍໄດ້, ບໍ່ຈຳເປັນໄລຍະຂອງເວລາເນາະ. ທ່ານກໍຈະເປັນຕຳແໜ່ງ ເມື່ອທ່ານບໍ່ມັກເຊັດນັ້ນລະ, ເຊັດ A ລະ, ເຮົາຢາກໄດ້ເຊັດສິນຄ້າແບບນີ້ລະ, ກາເຟພວກນີ້ ສະໄລແມ່ນນີ້, ເຮົາກໍສາມາດຊື້ນີ້ໃຫ້ຄົບເກົ້າເຊັດ, ທ່ານກໍຈະໄດ້ຮັບເປັນຕຳແໜ່ງໂກລ ແລະ ໃຊ້ເງິນກວ່າ 16,000. ຊື້ກາເຟກໍໄດ້, ສິ່ງໃດທີ່ທ່ານມັກເນາະ ກໍໃຊ້ຊື້, ເພາະວ່າທຸກຢ່າງນັ້ນຈະມີຄະແນນ ຫຼືວ່າແຕ້ມເປັນ PV ຂອງທ່ານ. ຊື້ປຸ໋ຍກໍໄດ້, ຊື້ປຸ໋ຍກໍໄດ້. ຫຼັງຈາກນັ້ນບໍລິສັດຈະຈ່າຍເງິນໃຫ້ທ່ານ. ມາເບິ່ງວ່າຈ່າຍເງິນແບບໃດ, ເຮົາຈະໄດ້ຮັບເງິນແບບໃດ. ໜຶ່ງ ແຜນລາຍວັນ. ນີ້ ຢາກໃຫ້ທຸກຄົນເຂົ້າໃຈວ່າ ແຜນລາຍວັນ ເມື່ອເຮົາເຂົ້າມາເປັນບໍລິສັດແລ້ວເປັນຕຳແໜ່ງໂກ ແລ້ວເຮົາຈະໄດ້ເງິນແບບໃດ? ນີ້ ເມື່ອເຮົາເປັນຕຳແໜ່ງໂກ ແລ້ວເຮົາມີອົງກອນ ຫຼືວ່າເຮົາມີການແນະນຳໃຫ້ຝັ່ງຊ້າຍ ແລະ ຝັ່ງຂວາເປັນຕຳແໜ່ງໂກຄືເຮົາ ແລ້ວເຮົາກໍຈະໄດ້ຮັບເງິນນັ້ນໄປ 1,000 ບາດ ໂອນເຂົ້າບັນຊີ 3 ມື້ຕໍ່ມາເລີຍເນາະ, ໂອນເຂົ້າບັນຊີ. ຫຼັງຈາກນັ້ນ ຕ້ອງບໍລິຫານອົງກອນທີມຂອງເຮົາ ຝັ່ງຊ້າຍ ແລະ ຝັ່ງຂວາ ໃຫ້ເຂົາມີຄວາມຮູ້ ແລະ ພັດທະນາໃຫ້ຕົນເອງ, ຊື້ສິນຄ້າຊ້ຳ ຄົບເປັນຕຳແໜ່ງໂກຄືເຮົາ, ຊ້າຍມາສອງ ຂວາມາສອງ, ເຮົາກໍຈະຮັບໄປອີກ 2,000 ບາດ. ເມື່ອພັດທະນາໄປເລື້ອຍໆ ຊ້າຍມາຫ້າ ຂວາມາຫົກ, ບໍລິສັດກໍຈະຈັບຄູ່ຈ່າຍຫ້າຄູ່ ກໍຈະໄດ້ຮັບອີກ 5,000 ບາດ. ຍັງລໍອີກໜຶ່ງບັນຫາກໍຄືຈະໄວ້ລໍຈັບຄູ່ຈ່າຍໃນຄົນຕໍ່ໆໄປ. ສິ່ງນີ້ທີ່ນີ້ແມ່ນເຮົາໄດ້ຫາຈະໄດ້ຮັບເນາະ, ເຮົາໄດ້ຮັບ ຜູ້ອື່ນຍັງບໍ່ທັນເວົ້າເຖິງເນາະ, ເຮົາຈະໄດ້ຮັບ. ແລ້ວອົງກອນພັດທະນາໄປເລື້ອຍໆ ບໍ່ໄດ້ກຳນົດໄລຍະເວລາ, ສະສົມໄປເລື້ອຍໆ. ເມື່ອມາ 10 ເຮົາກໍຮັບໄປອີກ 10,000 ບາດ, ເມື່ອມາ 100 ເຮົາກໍຮັບໄປອີກ 100,000 ບາດ, ເມື່ອມາ 200 ຂວາມາ 200 ເຮົາຮັບໄປເລື້ອຍໆ 200,000 ຮັບໄປເລື້ອຍໆ. ເມື່ອຝັ່ງຊ້າຍມາຮອດ 600 ຂວາ 600 ເຮົາກໍຈະໄດ້ຂຶ້ນເປັນຕຳແໜ່ງເມເນເຈີ ພ້ອມກັບເງິນ 600,000 ພ້ອມກັບເງິນລາຍເດືອນ ຄືປັນຜົນໃຫ້ 3 ເດືອນ 6 ເດືອນ ທ້າຍປີ ປັນຜົນຕາມໄລຍະອັດຕາການຈະເລີນເຕີບໂຕໃນທົ່ວເຂດທົ່ວໂລກຂອງບໍລິສັດ Joy and Coin. ສະສົມໄປເລື້ອຍໆ, ເມື່ອສະສົມໄປເລື້ອຍ ຊ້າຍ 1,800 ຂວາ 1,800 ທ່ານກໍຈະໄດ້ເລື່ອນຂຶ້ນເປັນຕຳແໜ່ງເປັນຜູ້ອຳນວຍການ ພ້ອມກັບເງິນ 1,800,000 1,800,000 ກໍຈະໄດ້ຮັບສິດທິປັນຜົນລາຍເດືອນອີກ ແລ້ວສະສົມໄປເລື້ອຍໆ ບໍ່ມີໄລຍະເວລາກຳນົດ. ເມື່ອສະສົມໄປເລື້ອຍໆ ຄົບ 4,200 ຂວາ ຊ້າຍຄົບ 4,200 ທ່ານກໍຈະໄດ້ຮັບເລື່ອນເປັນຕຳແໜ່ງເປັນ President ເປັນຕຳແໜ່ງສູງສຸດ ພ້ອມກັບເງິນ 4,200,000 ບາດ ພ້ອມກັບກິບເຊັດຫຍັງ ຂອງສຳມະນາມູນຄຸນຫຼາກຫຼາຍລາຍການ. ນີ້ຄືສິ່ງຢາກບອກວ່າ ເດືອນໜຶ່ງທ່ານສາມາດສ້າງລາຍໄດ້ເຖິງ 450,000 ບາດ, ປີລະ 5,400,000 ບາດ ຕໍ່ໜຶ່ງສ່ວນ ຕໍ່ໜຶ່ງລະຫັດເນາະ ສຳລັບສິ່ງນີ້. ແລ້ວເຮັດຈັ່ງໃດລະ ເຮົາຊິໄດ້ເງິນຕໍ່ອີກ? ເມື່ອທ່ານອົງກອນເຮົາເຕີບໂຕໄປຂ້າງດຽວ ທ່ານກໍຈຶ່ງຈະໄດ້ຮັບເງິນແບບນີ້ເລີຍ. ນີ້ ໂຕໄປຂ້າງດຽວກໍຍັງໄດ້ຮັບເງິນເຖິງ ຈ່າຍເຖິງ 9,126 ລ້ານບາດ. ທ່ານວ່າມັນຫຼາຍບໍ່? ມັນຄຸ້ມບໍ່? ສິ່ງເຫຼົ່ານີ້ໂຕຂ້າງດຽວກໍຍັງໄດ້ຮັບເງິນອີກ. ສິ່ງນີ້ທີ່ທຸກຄົນຢາກໄດ້ມັນ ມັນກໍຄືເງິນທີ່ມີໃຫ້ກັບບໍລິສັດ Joy and Coin. ເອົາ ມາເຖິງໂຄງການ ໂຄງການທີເຈັດ. ໂຄງການນີ້ແມ່ນໂຄງການທີ່ສຳລັບຄົນທີ່ເຮັດທຸລະກິດ MLM ມາກ່ອນ ໂດຍທີ່ວ່າບໍ່ຕ້ອງໄປຊວນຄົນ ບໍ່ຕ້ອງແນະນຳຄົນ ທ່ານກໍສາມາດຮັບລາຍໄດ້ແບບບໍ່ມີຂີດຈຳກັດ. ນີ້ຕ້ອງຕັ້ງໃຈຟັງເລີຍ. ນີ້ຄືໂຄງການ PDI. ເມື່ອທ່ານເປັນໂກແລ້ວ ພ້ອມກັບຊື້ສິນຄ້າໃນເດືອນໜຶ່ງ 850 ຄະແນນ ຊື້ສິນຄ້າອີ່ຫຍັງກໍໄດ້. ເມື່ອທ່ານຊື້ຄົບ ທ່ານກໍຈະໄດ້ຮັບສ່ວນລົດເປັນ 30% ພ້ອມກັບຂອງສ່ວນລົດໃນຊື້ສິນຄ້ານັ້ນ. ແລ້ວທ່ານເດືອນຕໍ່ມາ ທ່ານກໍຊື້ປະຕິບັດຄຸນສົມບັດ 850 ເດືອນ ທ່ານກໍຈະໄດ້ຮັບສ່ວນລົດ 30%. ເດືອນທີສາມ 850 ທ່ານກໍຈະໄດ້ຮັບ 30%. ແລ້ວເດືອນທີສີ່ ທ່ານຊື້ຄຸນສົມບັດ 850 ທ່ານກໍຈະໄດ້ຮັບ 10% ຈາກຍອດຂາຍທົ່ວໂລກ. ລອງຄິດເບິ່ງວ່າ 10% ຈາກຍອດຂາຍທົ່ວໂລກ, ລອງຄິດເບິ່ງວ່າ 100 ລ້ານໃນ 10% ໃນເດືອນນັ້ນ ໃນທົ່ວໂລກ, ເພາະວ່າສາຂາຂອງ JC ເປີດຂະຫຍາຍໄປທົ່ວເຂດອາຊຽນແລ້ວ, ໃນເຂດອາຊຽນ, ລອງຄິດເບິ່ງວ່າ 10% ທ່ານກໍຈະໄດ້ຮັບໂອນເງິນເຂົ້າບັນຊີ ເຂົ້າໃນເດືອນນັ້ນທຸກວັນທີ 8 ເດືອນຕໍ່ມາ. ແລ້ວທ່ານກໍປະຕິບັດຄຸນສົມບັດຊື້ສິນຄ້າໄປເລື້ອຍໆ 850 ຊື້ບໍ່ໃຫ້ຫຼຸດ 850 ທ່ານກໍຈະໄດ້ຮັບໄປເລື້ອຍໆ ຮັບໄປເລື້ອຍໆ 10% 10% 10% ທຸກເດືອນ ທຸກເດືອນ. ສິນຄ້າໄດ້ໄປຂາຍໄດ້ກຳໄລ ແລ້ວຍັງໄດ້ເງິນ. ສິນຄ້າໄດ້ເອົາມາໃຊ້ແລ້ວຍັງໄດ້ເງິນ. ສິນຄ້າໄດ້ເອົາໄປຂາຍທຸກຢ່າງທີ່ທ່ານນັ້ນກັບຄືນມາເປັນເງິນໃຫ້ແກ່ທ່ານ. ພ້ອມກັນນັ້ນຍັງມີໂຄງການ GIMI ແລະ PI ລາຍລະອຽດລົງເລິກເຈາະເລິກກັບໂຄງການນີ້. ດຽວຂ້າພະເຈົ້າຈະມີຄລິບຊັອດເດັດມາໃຫ້ອີກເນາະ, ສຳລັບຄົນທີ່ບໍ່ເຂົ້າໃຈ ສາມາດສອບຖາມ ຫຼືວ່າຄອມເມັນໄດ້ເລີຍ, ຂ້າພະເຈົ້າຈະຕອບໃນຕອນທ້າຍໃຫ້ເນາະ. ສຳລັບໂຄງການຕໍ່ມາ, ທ່ານເຮັດໂຄງການ PPI ສະຫຼຸບແລ້ວປີໜຶ່ງທ່ານໄດ້ເງິນປະມານເທົ່າໃດ? 7,000 ຫາ 8,500 ບາດ. ໃນໂຄງການ GI ໃນ 5% ເຖິງ 10,000 ຫາ 20,000 ບາດ. ໂຄງການ PI MI 12,000 ຫາ 36,000. ລອງຄິດເບິ່ງວ່າໃຊ້ສິນຄ້າແລ້ວຍັງໄດ້ເງິນແບບນີ້ນະ, ທ່ານລອງຄິດເບິ່ງວ່າ ພິຈາລະນາວ່າ ເຮົາໄປຊື້ສິນຄ້າໄດ້ສິນຄ້າແລ້ວບໍ່ໄດ້ອີ່ຫຍັງ. ອັນນີ້ເຮົາໄປຊື້ສິນຄ້າແລ້ວໄດ້ສິນຄ້າ ໄດ້ຂາຍ ໄດ້ເງິນກັບຄືນມາເປັນກະເປົາເລັກໆນ້ອຍໆແບບຊີ້, ທ່ານເປັນທ່ານເອົາບໍ່? ບໍ່ຈຳເປັນຕ້ອງຊວນໃຜ, ທ່ານກໍໄດ້ເງິນ. ລອງຄິດເບິ່ງ ພິຈາລະນາເອົາເອງວ່າມັນດີຫຼືບໍ່ດີເນາະ, ໃຫ້ທ່ານຕັດສິນໃຈເອົາ. ໃນຮູບແບບຂອງການລົງທຶນຂອງບໍລິສັດ Joy and Coin ເນາະ, ມີທັງຫຼາຍຮູບແບບໃນໂຄງການ. ໜຶ່ງ ຄືຮູບແບບໃນການຊື້ສິນຄ້າ, ໜຶ່ງ ກໍຄືຊື້ຄົບ 7,000 ບາດເນາະ, ທ່ານກໍເປັນຕຳແໜ່ງໂກໃນເນາະ, ສາມາດສ້າງສອງສາຍງານໄດ້, ສ້າງເງິນໄດ້ວັນລະ 15,000 ເດືອນລະ 4,500,000 ເດືອນລະ 450,000 ປີລະ 5,400,000 ບາດ. ຕໍ່ໜຶ່ງລະຫັດສຳລັບແພັກເກັດນີ້ນະຄັບ. ແພັກເກັດນີ້ແມ່ນໄດ້ເງິນໄປແລ້ວ ໄດ້ສິນຄ້າ ໄດ້ເປັນຫຸ້ນ ໄດ້ເປັນຫຸ້ນສ່ວນໃນການແພັກເກັດຊື້ສິນຄ້າ. ແພັກເກັດສອງແມ່ນທ່ານລົງທຶນຊື້ສິນຄ້າອີ່ຫຍັງກໍໄດ້ເນາະ, ສົມມຸດວ່າສາມໂກ້ ໃຊ້ເງິນລົງທຶນປະມານ 20,100 ບາດ, ລົງທັນທີ 3 ມື້ຕໍ່ມາໂອນເງິນເຂົ້າບັນຊີອີກ 1,000 ບາດເນາະ, ສ້າງສາຍງານໄດ້ສູງສຸດສີ່ສາຍງານ ພ້ອມກັບສ້າງລາຍໄດ້ວັນລະ 45,000 ບາດຕໍ່ວັນນະ ອັນລິມິດ, ເດືອນລະ 1,300,000 ປີລະ 16,200,000. ຊ່ຳວ່າຊ່ຳນີ້ນະ ຫຼາຍກວ່າເງິນເດືອນຂອງທ່ານລະ ຜົມວ່າ ຖ້າຍັງບໍ່ຫຼາຍ ຄົນທີ່ແພັກເກັດໃຫຍ່ ສຳລັບ ຄິດວ່າມັນໄດ້ແທ້ບໍ່ ມັນບໍ່ເປັນຈັ່ງໃດແທ້ບໍ່? ສອບຖາມເຂົ້າມາເລີຍກັບຄົນທີ່ສົ່ງຂໍ້ມູນໃຫ້ທ່ານ. ເອົາ ຍັງມີແພັກເກັດທີ່ວ່າໂປຣເຟສຊັນນໍ ຄືເຈັດລະຫັດ ໃຊ້ເງິນລົງທຶນຊື້ສິນຄ້າ 46,000 ທ່ານກໍຈະໄດ້ຮັບລົງໄປປຶບ ໜຶ່ງ ໄດ້ສິນຄ້າ ໄດ້ເປັນຫຸ້ນສ່ວນກັບບໍລິສັດ JNC ແລ້ວ ພ້ອມກັບທ່ານຈະໄດ້ຮັບເງິນອີກ 5,000 ບາດ ໂອນເຂົ້າບັນຊີຂອງທ່ານໃນອີກ 3 ວັນຕໍ່ມາ. ສາມາດສ້າງສາຍງານ ທີມສາຍງານສູງສຸດເຖິງແປດທີມ ພ້ອມກັບສ້າງລາຍໄດ້ວັນລະ 105,000 ບາດ ເດືອນລະ 3,100,000 ປີລະ 37 ລ້ານ ສຳລັບແພັກເກັດເຈັດລະຫັດ. ພ້ອມກັນນັ້ນ ຄົນທີ່ຄິດໃຫຍ່ແພັກເກັດສູງສຸດຂອງບໍລິສັດກໍຄື 15 ລະຫັດເນາະ, ແພັກເກັດສູງສຸດແລ້ວໃຊ້ເງິນເກືອບເປັນແສນ ແລ້ວໄດ້ສິນຄ້າເນາະ ໄດ້ເປັນຫຸ້ນສ່ວນ ແລ້ວຍັງໄດ້ຮັບເງິນອີກ 17,000 ໂອນເຂົ້າບັນຊີຂອງທ່ານ. ລອງຄິດເບິ່ງວ່າເງິນ 17,000 3 ມື້ໄດ້ໃຊ້ເງິນລົງທຶນ, ລອງຄິດເບິ່ງວ່າເອົາເງິນໄປຝາກທະນາຄານ 3 ມື້ຊິໄດ້ 17,000 ຫຼືບໍ່? ຄິດວ່າເປັນໄປໄດ້ຍາກ. 17,000 ໄດ້ສິນຄ້າ ໄດ້ໄປຂາຍ ຍັງໄດ້ກຳໄລແລ້ວ, ພ້ອມກັນນັ້ນຍັງໄດ້ເປັນຫຸ້ນສ່ວນກັບບໍລິສັດ Joy and Coin ອີກ. ແລ້ວທ່ານກໍສາມາດສ້າງໄດ້ສູງສຸດ 16 ທີມ ພ້ອມກັບມີເງິນ ສ້າງເງິນວັນລະ 250,000 ບາດ, ເດືອນລະ 6 ລ້ານ, ປີລະ 81 ລ້ານ. ຄິດເບິ່ງເອົາ ປີລະ 81 ລ້ານ, ເງິນເຫຼົ່ານັ້ນມູນຄ່າມະຫາສານ. ຂ້າພະເຈົ້າຄິດວ່າຈົນນອນບໍ່ຫຼັບ, ຖ້າວ່າມັນໄດ້ອີ່ຫຼີ ມັນໄດ້ແທ້ແມ່ນບໍ່? ໃຫ້ສອບຖາມກັບຂໍ້ມູນທີ່ເຂົາສົ່ງຄລິບນີ້ໃຫ້ທ່ານ ແລະ ສອບຖາມຂໍ້ມູນເຖິງຂ້າພະເຈົ້າໂດຍຕົງກໍໄດ້. ຂ້າພະເຈົ້າກໍຈະມີຄຳຕອບໃຫ້. ສຳລັບຄລິບທີ່ຂ້າພະເຈົ້າເວົ້າໄວ້ນີ້ ກໍຂໍຂອບໃຈສຳລັບທຸກຄົນທີ່ຕິດຕາມຟັງໃນຄລິບແຜນການຕະຫຼາດໃນເວີຊັນໃໝ່ລ່າສຸດ ໂດຍບັນຍາຍໂດຍ ແກ້ວອຸດອນ ແກ້ວວົງສາ ພ້ອມທີ່ຈະໃຫ້ຄວາມຮູ້ທຸກຄົນ ໃຫ້ທຸກຄົນເຂົ້າໃຈ ແລະ ເອົາໄປຄິດ ແລະ ຕຶກຕອງເບິ່ງວ່າສິ່ງທີ່ຂ້າພະເຈົ້າເວົ້າໄປນີ້ ມັນມີສາລະດີ ມີຫຍັງດີ ກໍຂໍເຂົ້າມາຄອມເມັນ ເຂົ້າມາຂອບໃຈ. ຖ້າບຸກຄົນໃດຢາກມີລາຍໄດ້ ຢາກມີຫຍັງ ກໍສາມາດຕິດຕໍ່ຄົນທີ່ສົ່ງຄລິບນີ້ໃຫ້ທ່ານ ຫຼື ສອບຖາມຂ້າພະເຈົ້າໂດຍຕົງໄດ້. ແລະ ຂໍ້ມູນຂໍ້ນ້ຳສຽງ ຫຼື ຜິດພາດຫຍັງປະການໃດ ກໍຂໍໂທດຂໍອະໄພນຳທຸກຄົນ. ສຳລັບຄລິບນີ້ ຂ້າພະເຈົ້າກໍວ່າຂໍຂອບໃຈ.